ມື້ນີ້ຊິມາຣີແອັກຊັນຄລິບໂຕເອງຊົກມວຍເນາະ ຄາວຊ້ອມ 4 ວັນແລ້ວໄປຊົກເນາະ ແລ້ວກໍເຕະກັນຄໍເຂົາລັອກ. ມາເບິ່ງມວຍດອຍນ້ຳ ມັນຊິເປັນແບບໃດນະ. ເລີ່ມເລີຍ. ຕອນນີ້ກຳລັງຖ້າຄູ່ຊົກຂຶ້ນເນາະ. ຕອນນັ້ນກໍຕຶງຄືກັນເດ້ຕອນນັ້ນ. ເຈມ ເບິ່ງບໍ່ຕະດົກ ເອີ ເຈມ ເບິ່ງບໍ່ຕະດົກ. ຄວາມໝານເພິ່ນເນາະ ເອີຍ. ມສ ສະພາຍ ເຕັງເລີຍວັນນີ້. ເລີ່ມເນາະ ຈັກໜ້ອຍເນາະ ຟັງກະຕິກາແລ້ວ. ຕອນນີ້ເຂົ້າມຸມ ອັນນີ້ເລີ່ມຍົກທີໜຶ່ງ. ໂອ້ຍ ສ້າງເລີຍ ໂດດ ໂດດກ່ອນນີ້ ນີ້ກະແດງດັງແລ້ວ ເລີ່ມເນາະ ຕອນຍົກທີໜຶ່ງ. ເອົ້າ ນີ້ ເຕະ. ໂອ້ ເມື່ອຍ ກູອາຍເວີຍບັດນີ້ ມາເບິ່ງຄລິບຕົວເອງ. ໂອ້ ຊ້ອມ 4 ວັນ ກໍຕີກັບມວຍຄ້າຍເຂົາ. ໂອ້ຍ ກູກະ ໂອ້ຍ ກູຂາດແລ້ວຈະໄດ້ ຊົກອີ່ຫຍັງນັ້ນນີ້ ກູ ໄດ້ນັບອີກ ໂອ້ຍ ໄດ້ນັບເອີຍ ມວຍກາດໄດ້ນີ້. ຍົກທຳອິດເນາະ ແນ່ນອນ ຫຼັງຈາກໄດ້ນັບແລ້ວກໍລຸຍເນາະ ຕອນນີ້ ກໍເຕະ ຍຶກຍັກ ເອົາ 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 ເສັດກູ. ຕອນນັ້ນແພ້ເຂົ່າເນາະ ເອົາ ເອົາ. ແຕ່ວ່າ ໂອ້ໂຫ ກູອາຍເດ້ ແຕ່ວ່າຊົກມວຍນີ້ຜູ້ສາວມາເບິ່ງຫຼາຍເນາະ ໂອ້ ກູອາຍເດ້. ໂອ້ໂຫ ມັນຊິຕາຍກັນເຂົາ. ເຂົ້າກັນເນາະ ໃສ່ເຂົ້າກັນ ລອງຟັງກະຕິກາ ຊົກ ເອີຍ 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 ມວຍດອຍນ້ຳເລີຍ ຊ້ອມ 4 ວັນເນາະ ມື້ນັ້ນໄດ້ກອດເຮົາ. ໂອ້ໂຫ ຈັບເຕັມເລີຍ. ລຸຍ ເຕະເຂົາ ຊົກ ຊົກ ໂອ້ຍ ຕອນນັ້ນກໍຈຸກຢູ່ເນາະ ຖືກເຂົາຍັດເຂົ້າໃສ່ ເບິດຍົກທີໜຶ່ງ. ນີ້ ເຂົ້າທີ່ຍົກທີສອງແລ້ວເນາະ ເຂົ້າທີ່ຍົກທີສອງແລ້ວ. ເອີຍ ຍັດເຂົ້າເຂົາ. ຕອນນັ້ນເນາະ ພີ່ລ້ຽງເຂົາບອກໃຫ້ແກ້ມື ແກ້ລູກຂອງເຮົານີ້ແຫຼະວ່າຕ້ອງຍັດເຂົ້າໃສ່ ເພາະວ່າເຂົາອອກເຂົ້ານະ ແບບເຫັນຜົນແທ້ເນາະ. ຕອນນັ້ນກໍຈຸກມື້ນີ້ ເຮົານະເກັ່ງແຕ່ມວຍວົງນອກເນາະ ເຂົາຈັບປ້ຳຈັບຫຍັງ ມວຍບໍ່ໄດ້ປ້ຳ ຊ້ອມຂຶ້ນຈາກໜ້ານາກໍມາອັນນີ້ເນາະ. ໂອ້ ສາວເອີຍ ເອີຍ ໂອ້ ດົມບໍ່ເປັນຫຍັງ ເອີຍ. ຕອນນັ້ນເນາະ ໂຄດຈຸກນີ້ແຫຼະ ຄັນຊົກແນວນີ້ນີ້ ບໍ່ເຂົາກໍເຮົາ ຄິດວ່າຖ້າເຂົາບໍ່ລົງ ຂ້ອຍກໍຊິລົງເອງວ່າຊີ້. ເອົາ ກອດໄປເນາະ ນີ້ບໍ່ ເຂົາຍັດເຂົ້າໃສ່ ໂອ້ຍ ໂຄດຈຸກເລີຍອະ ແຕ່ວ່າກໍຕ້ອງກັ້ນໃຈໄວ້ ເຂົ້າມາໃກ້ ສອກກັບ. ຍົກທີສອງເນາະ ຢາກໃຫ້ທຸກຄົນເບິ່ງຊັອດນີ້ແຫຼະ. ມວຍຄືອີ່ຫຍັງ ແລ້ວກໍເບິດເນາະ. ນີ້ແຫຼະທີ່ວ່າຢາກໃຫ້ເບິ່ງ ແບບຂ້ອຍປິດບັງເລື່ອງນີ້ປະມານ 2-3 ປີເນາະ ແຕ່ຄາວຂ້ອຍຮຽນຈົບ ຂ້ອຍບໍ່ກ້າທີ່ວ່າຈະເອົາຂຶ້ນເນາະ ຮູບທີ່ວ່າຂ້ອຍແບບເບັ່ງກ້າມເບັ່ງຫຍັງ ຂ້ອຍຮູ້ສຶກວ່າອາຍເນາະ ມວຍ ຂ້ອຍບໍ່ແມ່ນຊິແບບວ່າຊິຮອນກຽດຄືເຂົາ. ຄລິບນີ້ກໍຈະຈົບເທົ່ານີ້ແຫຼະ ແຕ່ວ່າຖ້າຮັບຊົມຄລິບຕໍ່ໄປເນາະ ວ່າມັນຊິຄລິບແບບໃດ. ຂໍຂອບໃຈເດີ.